ວິດນີ້ແຫຼະ ທີ່ຜ່ານມາກໍມີແຕ່ໂສກເສົ້າ. ກໍເລີຍແບບຢາກໃຫ້ມັນ ອະນາຄົດ ສົດໃສແດ່ເນາະ. ໂອ້ຍ ອະນາຄົດກໍຢາກໃຫ້ສົດໃສແດ່. ແຂງແຮງ. ຄົນແຂງແຮງບໍ່? ຄົນໜຸ່ມແຮງບໍ່ແຂງແຮງ ຄົນເຖົ້າແຂງແຮງ. ແຂງແຮງກໍແຂງຈອມ. ວ່າຕັ້ງຂ້າງບໍ່ ໃຊ້ເປັນບໍ່? ອັນນີ້ເທພື້ນໃຊ່ພໍ່ນີ້? ອໍ ຊິລົບ. ໂອ້ ໂອ້ ເອົາໄປອັດ ອັດລົບນັ້ນ. ຕ້ອງໃສ່ປູນແນ່ເນາະ ລົບນີ້. ໃສ່ປູນແນ່ເນາະ ລົບໂຕນີ້. ໂອ້ ອັນນີ້ມັນໃສ່ປູນເນາະ ທາງອື່ນນະ. ຖ້າວ່າເປັນກະເບື້ອງນີ້ມັນຍິ່ງນັອດ ຖ້າເປັນອັນນີ້ຕ້ອງໃສ່ປູນລົບເນາະ ໂອບເອົາອັນນີ້ເນາະ ພີ່ນ້ອງເນາະ. ອັນນີ້ເນາະ ທາງພໍ່ຊ່າງກໍຊິໄດ້ລົບຫຼັງຄາຊັ້ນລຸ່ມເນາະ ເພາະວ່າມີສອງຊັ້ນ ຊັ້ນເທິງລົບສຳເລັດເປັນທີ່ລຽບຮ້ອຍເນາະ ກໍຊິໄດ້ລົບຊັ້ນລຸ່ມ ລົບຊັ້ນລຸ່ມສຳເລັດກໍຊິໄດ້ອັດທວນ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ເປີດກ້ອງຕອນນີ້ກໍຢູ່ທາງວັດພີ່ນ້ອງເອີຍ ພາພໍ່ແມ່ພີ່ນ້ອງມາເບິ່ງທາງວັດນຳກັນເນາະ ເພາະວ່າຕອນນີ້ເນາະ ທາງພໍ່ຊ່າງເພິ່ນກໍຂຶ້ນໂຄງຫຼັງຄາ ມຸງຫຼັງຄາເນາະ ເກືອບຈະສຳເລັດແລ້ວເນາະ. ຕອນນີ້ເພິ່ນກຳລັງລົບຫຼັງຄາຢູ່ເນາະ ພີ່ນ້ອງເນາະ. ມື້ນີ້ຊ່າງເພິ່ນກໍມາຫົກຄົນມື້ນີ້ ຖືວ່າຊ່ວຍກັນຄົນລະໄມ້ລະມືເນາະ ກໍໄວພໍສົມຄວນ ເພາະວ່າເມື່ອວານນີ້ທາງສາວບຸນຫຼາຍບໍ່ໄດ້ມາເນາະ ພີ່ນ້ອງເນາະ. ພໍມາຕອນນີ້ປາດເນາະ ແລ້ວແລ້ວພີ່ນ້ອງເອີຍ ມື້ນີ້ຖືວ່າສຳເລັດເນາະ ແຕ່ວ່າບໍ່ຮູ້ວ່າງານທີ່ພໍ່ຊ່າງເພິ່ນຮັບນີ້ມີຫຍັງແດ່ເນາະ. ມີເທອາຄານໂຕນັ້ນນຳ ຫຼືວ່າມີສະເພາະມຸງຫຼັງຄາເນາະ ຫຼືວ່າຈົບງານອັນນີ້ຕ້ອງໄດ້ຕົກລົງກັນໃໝ່ ຫຼືວ່າຈັ່ງໃດ ຕ້ອງໄດ້ຈ້າງລາຄາໃໝ່ ຫຼືວ່າຈັ່ງໃດເນາະ. ເຮົາມາເບິ່ງມາລຸ້ນນຳກັນພີ່ນ້ອງເອີຍ. ກະດີອົກດີໃຈນຳເພິ່ນເນາະ. ໂອ້ ຖືວ່າວຽກຕໍ່ໄປກະຈະໄດ້ລົງມາເຮັດຢູ່ຕະລຸ່ມຕະລ່າງເນາະ ຫຼັງຈາກມຸງແລ້ວເນາະ ມຸງແລ້ວເນາະ ມຸງທາງເທິງແລ້ວເນາະ ກະຊິເກັບລາຍລະອຽດ ເກັບຫຼັງຄາເນາະ ເກັບຫຼັງຄາ ໃສ່ທວນ ອັດທວນເນາະ. ແລ້ວ ແລ້ວກະຕ້ອງໄດ້ອັດທວນ ອັດທວນແລ້ວ ແລ້ວກະຈັ່ງລົງມາຫຼັງຄາເນາະ ເພາະວ່າມຸງແລ້ວເນາະມື້ນີ້ ແຕ່ວ່າທວນຍັງບໍ່ທັນອັດ. ຫັນມາທາງນີ້ກໍປາດ ໝາກມ່ວງນ້ອຍດົກຂະໜາດພີ່ນ້ອງເອີຍ ແຕ່ວ່າຝົນປີນີ້ກໍບໍ່ແຮງເນາະ ຕົກເທື່ອດຽວຍັງບໍ່ທັນແຮງ ແຕ່ກໍຖືວ່າໝາກມ່ວງນີ້ຈັບພໍສົມຄວນເນາະ. ປົກກະຕິໝາກລຳໄຍບໍ່ຄ່ອຍມີ ແຕ່ວ່າປີນີ້ປາດຫຼາຍພີ່ນ້ອງເອີຍ ພໍໄດ້ກິນເນາະປີນີ້. ຖ້າວ່າຝົນຕົກອີກເທື່ອເນາະ ຕາມບ້ານນອກບ້ານນາເຮົາກໍຊິຫາຢູ່ຫາກິນກໍຊິງ່າຍຂຶ້ນ ຫາໜໍ່ໄມ້ໜໍ່ມັນ ຫາທຳມະຊາດເນາະ. ສຳລັບຜູ້ໃດທີ່ບໍ່ໄດ້ຄ່ອຍຫາເງິນຫາຄຳ ກໍຊິພໍຫາຢູ່ຫາກິນໄດ້ເນາະ. ກໍໜໍ່ໄມ້ເພິ່ນກໍບໍ່ໄດ້ຫົດ ແຕ່ກໍຍັງຢາກອອກ. ຫາໝາກມ່ວງນ້ອຍບໍ່ພໍ່? ມີຢູ່ຕິ? ໂອ້ ເນາະ ທາງພໍ່ຊ່າງເພິ່ນຢາກກິນສົ້ມເນາະ ຫາໝາກມ່ວງນ້ອຍ ແຕ່ວ່າມັນກໍນ້ອຍໂພດເນາະ ສ່ຳຫົວແມງວັນນີ້ ກິນພໍວ່າຢາກ. ມີບໍ່ພໍ່? ເອົາໄດ້ບໍ່? ເພິ່ນໃຫ້ເອົາບໍ່? ໂອ້ ຄືທາງລູກກໍບໍ່ໄດ້ອອກໄປທາງນາຈັກເທື່ອ ກໍມີຢູ່ມ່ວງໆ ແຕ່ວ່າບໍ່ໄດ້ໄປນາຫັ້ນນະ. ບໍ່ມີເວລາໄປ. ແຕ່ວ່າສ່ຳນີ້ນີ້ມັນກໍພໍດີກິນ ມັນສົ້ມແລ້ວ ມັນບໍ່ແມ່ນມ່ວງໃຫຍ່ເນາະ ມັນເປັນໝາກມ່ວງສໍ ສ່ຳນີ້ພໍດີຄຸຍແຈ່ວ ພໍດີກິນແຊບສ່ຳນີ້ນະ. ແຕ່ວ່າຖ້າເຮົາຂຶ້ນເອົາກໍຊິເລືອກໄດ້ຢູ່ ແຕ່ວ່າຕົວປາຍມັນບັດໝາກໃຫຍ່ເດ້ພໍ່ເອີຍນະ. ໂອ້ ທາງເທິງກໍມີໝາກໃຫຍ່ພີ່ນ້ອງເອີຍ. ອັນນີ້ມັນເປັນໝາກມ່ວງກະສໍເນາະ ໝາກມ່ວງສໍ ມັນກະເຖິງໝາກນ້ອຍໆ ມັນກະພໍດີສົ້ມ ແຊບ. ໂອ້ ທາງພໍ່ຊ່າງເພິ່ນກະຕັດ ຫຼືວ່າເກຍເນາະ ກະເບື້ອງ ກຽມລົບ ແລ້ວກະທາງພໍ່ຊ່າງຜູ້ນັ້ນເພິ່ນກະຂຶ້ນ ຈະອັດທວນບາດນີ້ເນາະ ອັດທວນສອງຂ້າງກະ ໂອ້ຍເນາະ. ກໍຖືວ່າແລ້ວເນາະ ທາງເທິງສະອາດທວນ. ຖືວ່າໄວເນາະ ອັດທວນແລ້ວກໍ ໂອ້ຍ ລົງມານັ່ງຢູ່ຕະລຸ່ມຕະລ່າງ ເຮັດວຽກຢູ່ຕະລຸ່ມຕະລ່າງກໍສະບາຍໃຈ. ເບິ່ງແລ້ວກະຄືຈະທັນສົງການຢູ່ເນາະ ເບິ່ງ. ມື້ນີ້ກະເນາະ 14 ຄ່ຳບໍ່ ຫຼືວ່າ 13 ເນາະ ພີ່ນ້ອງເນາະ. ອອກໃໝ່ 14 ຄ່ຳເນາະ ມື້ອື່ນກະ 15 ກະເປັນວັນພະໃຫຍ່ອີກແລ້ວເນາະ. ບາງເທື່ອທາງສາວບຸນຫຼາຍກະຈັກຊິໄດ້ມາຫຼືບໍ່ເນາະ ເພາະວ່າເພື່ອເລີກລົງໃສ່ບາດຢາດນ້ຳມັນກະສວຍເນາະ. ທາງພໍ່ຊ່າງເພິ່ນຊິເອົາດິນມາໃສ່ຈຸດໃດເນາະບາດນີ້. ລົບຕົວນີ້ກໍຍັງບໍ່ທັນແລ້ວເນາະ ພີ່ນ້ອງເນາະ. ມື້ນີ້ແມ່ນເພິ່ນຊິໄດ້ຫາລົບມື້ນີ້ ລົບຫຼັງຄາ ລົບຫຼັງຄາ ແລ້ວກໍຊິອັດທວນ. ວ່ານາຍບ້ານກໍສຸດຍອດເນາະ. ມານ້ອງ ກ້ອຍນະ ແຂງແຮງ ຄົນແຂງແຮງບໍ່? ຄົນໜຸ່ມແຮງບໍ່ແຂງແຮງ ຄົນເຖົ້າແຂງແຮງ ແຂງແຮງເລີຍ ແບບຄືຊ້າງນະເນາະ ແຮງເຖົ້າແຮງແຂງແຮງ ແຮງຫຼາຍ ແຮງໜຽວ ແຂງແຮງກໍແຂງຈອມ ວ່າຕັ້ງຂ້າງ ໃຊ້ເປັນບໍ່? ອັນນີ້ເທພື້ນໃຊ່ພໍ່ນີ້? ອໍ ຊິລົບ ໂອ້ ໂອ້ ເອົາໄປອັດລົບນັ້ນ. ຕ້ອງໃສ່ປູນແນ່ເນາະ ລົບນີ້ ໃສ່ປູນແນ່ເນາະ ລົບຕົວນີ້. ໂອ້ ອັນນີ້ມັນໃສ່ປູນເນາະ ທາງອື່ນນະ ຖ້າວ່າເປັນກະເບື້ອງນີ້ມັນຍິ່ງນັອດ ຖ້າເປັນອັນນີ້ຕ້ອງໃສ່ປູນລົບເນາະ ໂອບເອົາອັນນີ້ເນາະ ພີ່ນ້ອງເນາະ. ໂອ້ຍ ຂ້າງນີ້ມຸງແລ້ວຕັ້ງແຕ່ມື້ວານນີ້ ຂ້າງນີ້ເນາະ. ທາງອາຍາເພິ່ນກໍຢືນແນມຍິ້ມເປີຍໆເນາະ ດີອົກດີໃຈເນາະ ທີ່ຈະໄດ້ກຸຕິໃໝ່ພີ່ນ້ອງເອີຍ. ບໍ່ວ່າແຕ່ເພິ່ນແຫຼະເນາະ ຂະໜາດສາວບຸນຫຼາຍເນາະ ບໍ່ແມ່ນບ້ານຕົວເອງກໍຍັງດີໃຈນຳເພິ່ນພີ່ນ້ອງເອີຍ. ກໍຊິໄດ້ສິນໃໝ່ ບ່ອນເຮັດ ບ່ອນທຳບຸນທຳທານເນາະ. ປ້າ ພໍ່ຊ່າງເພິ່ນກະຂຶ້ນໄປເຮັດວຽກຫຼັງຄາພຸ້ນ. ມື້ນີ້ເນາະ ເພິ່ນກໍຊິໄດ້ລົບຫຼັງຄາ ແລະກະອັດທົວເນາະ ຖ້າວ່າແລ້ວລົບກໍພີ່ນ້ອງເອີຍ. ແຕ່ວ່າລົບກະຄືເມື່ອວານນີ້ເນາະ ເພິ່ນມຸງແລ້ວໄປທຸກດ້ານແລ້ວເນາະ ມຸງແລ້ວໄປທຸກດ້ານແລ້ວ ບາດນີ້ຈະມາລົບ ບາດນີ້ລົບກໍຍັງເກືອບທຸກຂ້າງເລີຍເນາະ ບໍ່ວ່າຈະເປັນຂ້າງນີ້ ຂ້າງເໜືອ ຂ້າງໃຕ້ເນາະ ເພາະວ່າເພິ່ນມຸງໄວ້ຊື່ໆເນາະ ແຕ່ວ່າຍັງບໍ່ທັນລົບ ກະຫຼາຍແຈຢູ່ພີ່ນ້ອງເອີຍ. ເພິ່ນມຸງ ບາດນີ້ມຸງແລ້ວກໍຊິມາລົບບາດດຽວເນາະ ບາດນີ້ ເຫັນບໍ່ ຮອຍທີ່ເພິ່ນຍັງບໍ່ທັນລົບ. ສຽງລົດນີ້ກໍຖືວ່າດັງພໍສົມຄວນເນາະ ເພາະວ່າທາງພຸ້ນເນາະ ມັນໂຄ້ງເຂົ້າມາ ຖ້າມີທາງລັດມານີ້ມັນກໍຊິມໍ່ຢູ່ເນາະ ແຕ່ວ່າທາງສາວບຸນຫຼາຍບໍ່ຮູ້ທາງລັດ ເພິ່ນກໍເລີຍໂຄ້ງໄປຕາມເພິ່ນ ກໍເລີຍເຮັດໃຫ້ວ່າໄກພີ່ນ້ອງເອີຍ. ທາງພໍ່ຊ່າງມັນຫຍັງບາດນີ້ ລາວເປັນຫຍັງບາດນີ້ ໄປນອນຖ້າເນາະ ໃນຂະນະທີ່ລໍໝູ່ເອົາຍື່ນກະເບື້ອງໃຫ້ ຫຼືວ່າປູນຂຶ້ນໃຫ້ ຜູ້ໃດຢູ່ຕາລ່າງກໍລໍຍື່ນ. ລູກຊ່າງຜູ້ໃດເນາະມານຳພໍ່ບາດນີ້ ເດັກນ້ອຍເນາະ ເພິ່ນມານຳພໍ່ ສົງໄສແມ່ເພິ່ນໄປວຽກ ຫຼືວ່າຈັ່ງໃດເນາະ ວ່າ. ຄືຮັບໜ້າທີ່ອັດທົວນີ້ກໍເບິດມື້ແລ້ວເນາະ ມື້ນີ້. ສຽງດັງພີ່ນ້ອງເອີຍ ເພາະວ່າຕອນນີ້ທາງພໍ່ຊ່າງກຳລັງຕັດກະເບື້ອງເນາະ ກໍຈະສຽງດັງແດ່. ແຕ່ວ່າໂຕເທິງສຸດນີ້ຖືວ່າລົບສຳເລັດແລ້ວເນາະ. ມື້ນີ້ເນາະ ທາງພໍ່ຊ່າງກໍຊິໄດ້ລົບຫຼັງຄາຊັ້ນລຸ່ມເນາະ ເພາະວ່າມີສອງຊັ້ນ ຊັ້ນເທິງລົບສຳເລັດເປັນທີ່ລຽບຮ້ອຍເນາະ ກໍຊິໄດ້ລົບຊັ້ນລຸ່ມ ລົບຊັ້ນລຸ່ມສຳເລັດກໍຊິໄດ້ອັດທວນ ອັດທວນແລ້ວກໍຊິໄດ້ລົງມາເຮັດວຽກຢູ່ຕະລຸ່ມຕະລ່າງ. ແຕ່ວ່າຕອນນີ້ເນາະ ມັນກໍຍັງບໍ່ແດດກ້າປານໃດ ກໍໄຄຢູ່ເນາະ ປະມານທ່ຽງ ປາດ ຮ້ອນອົບເອົ້າພີ່ນ້ອງເອີຍ ຮ້ອນໃຈຊິຂາດເນາະ. ແຕ່ວ່າຕອນນີ້ກໍໄຄແດ່ ຖ້າວ່າມີລົມໜ້ອຍໜຶ່ງກໍຄືຊິດີເນາະ ລົມວອຍໆ ຫຼືວ່າລົມຫ້ວຍໆເນາະພີ່ນ້ອງ. ທາງຜົວໃນບ້ານເພິ່ນກໍເຮັດວຽກໄດ້ຢູ່ເນາະ ແຂງແຮງຢູ່ ແຕ່ວ່າແຂນເພິ່ນກໍຢາກຈົງແດ່ເນາະ ເພາະວ່າເພິ່ນຕົກມື້ຂຶ້ນໂຮງຮຽນນະເນາະ ຕົກອາຄານໂຮງຮຽນ ກໍເຖິງວ່າຈະແຂງແຮງ ແຕ່ກໍເຮັດວຽກຍັງແບບຕິດໆຂັດໆ ບໍ່ສະດວກປານໃດເນາະ ເພິ່ນກໍເລີຍໃຫ້ທາງພໍ່ຊ່າງບ້ານໜອງໄຊເຮັດປະສົມປູນ ແຕ່ວ່າອັນໃດທີ່ເພິ່ນເຮັດໄດ້ເນາະ ກໍເຮັດ ແຕ່ກໍຊ່ອຍກັນນະພີ່ນ້ອງເອີຍ ຄົນລະໜ້າທີ່ແບ່ງກັນໄປ ໃຜເຮັດອັນໃດຖະໜັດກໍເຮັດອັນນັ້ນເນາະ. ຫັນມາທາງນີ້ພີ່ນ້ອງເອີຍ ທາງສາວແຕ໋ວເພິ່ນກະທຳຄວາມສະອາດຖູເຮືອນຖູຊານ. ຫັນມາທາງນີ້ສາວແຕ໋ວເພິ່ນກໍ ໂອ້ຍເນາະ ເກັບມ້ຽນເຮືອນມ້ຽນຊານ ທາງແມ່ຊ່າງກະເລັ່ງກັ່ນຂອບໃຫ້ທາງສາວແຕ໋ວເພິ່ນເນາະ. ກະອີກບໍ່ດົນບໍ່ນານເນາະ ຖ້າວ່າແມ່ຊ່າງເພິ່ນ ເຮັດເຮືອນທາງສາວແຕ໋ວແລ້ວເນາະ ກະທາງບ່າວຕຽງເພິ່ນກະຊິໄດ້ຫາມື້ຫາຍາມໃຫ້ທາງສາວແຕ໋ວເພິ່ນຂຶ້ນເຮືອນໃໝ່ ດີອົກດີໃຈເນາະ ບໍ່ວ່າຈະເປັນເຮືອນສາວແຕ໋ວ ຫຼື ສາວຝົນເນາະ ທາງສາວຝົນເພິ່ນກະໄດ້ຂຶ້ນກ່ອນແລ້ວເນາະ ຫັນໄປຕອນນີ້ເນາະ ທັງລູກທັງແມ່ເຖົ້າເພິ່ນນອນເຢັນຢູ່ພີ່ນ້ອງເອີຍ. ໄດ້ເຮືອນງາມແລ້ວກໍນອນເຝົ້າເຮືອນເນາະ ບາດນີ້ ທາງສາວຝົນກັບຜົວເພິ່ນນີ້ຈັກໄປໃສ ໄປສວນມັນຫຼືວ່າຈັ່ງໃດເນາະ ເພາະວ່າກະຫຼາຍຜູ້ຫຼາຍຄົນເນາະ ເພິ່ນເຮັດສວນມັນ ເພິ່ນກໍເລີ່ມທະຍອຍໄປແປງສວນ ໄປເຮັດຮົ້ວເນາະ ຕັດລຳມັນລໍປູກແລ້ວເນາະ ເພາະວ່າບາງຄົນນີ້ເພິ່ນກະຫຼາຍສວນ ຫຼືວ່າສວນໃຫຍ່ເນາະ ຖ້າວ່າທາງສາວບຸນຫຼາຍເນາະ ມີທີ່ດິນກະຢາກຈະປູກຢູ່ພີ່ນ້ອງເອີຍ ເພາະວ່າມັນກະຈະໄດ້ພໍມີລາຍໄດ້ ແລ້ວກະໃຊ້ຈ່າຍຊື້ປາແດກເກືອ ປາແດກແປ້ງນົວເນາະ ພໍໄດ້ຊື້ ເສຍຄ່າເພິ່ນເກັບນຳບ້ານນຳເມືອງ ແຕ່ວ່າອັນນີ້ບັດ ໂອ້ຍເນາະ ນາຊິເຮັດກະຍັງບໍ່ຄ່ອຍມີພີ່ນ້ອງເອີຍ ນາສາວບຸນຫຼາຍກະບໍ່ຄ່ອຍຫຼາຍດອກເນາະ ເຂົ້າປະມານ 50-60 ສອບ ຖ້າວ່າຂາຍນີ້ກະແມ່ນບໍ່ກຸ້ມກິນເນາະ ມີແຕ່ກິນຢ່າງດຽວ. ທາງແມ່ຊ່າງເພິ່ນກະຈັກມື້ແຫຼະເນາະ ຈັ່ງຊິແລ້ວເນາະ ແຕ່ວ່າເພິ່ນກະມາທຸກມື້ ແຕ່ປະມານອີກສອງມື້ຫຼືສາມມື້ເພິ່ນວ່າເນາະ ເມື່ອຍກະບໍ່ໄດ້ຢຸດໄດ້ເຊົາເນາະ ໂອ້ຍ ຊີວິດແຕ່ລະຄົນເນາະ ຕ່າງຄົນກະຕ່າງມີພາລະບໍ່ຄືກັນພີ່ນ້ອງເອີຍ ກະມີພາລະທີ່ຕ້ອງຮັບຜິດຊອບ ແຕ່ກະຈະແຕກຕ່າງກັນເນາະ ພາລະແຕ່ລະຄອບຄົວ ແຕ່ລະຄົນ ຫຼືວ່າແຕ່ລະຄອບຄົວມັນກະບໍ່ຄືກັນເນາະ. ທາງພໍ່ຊ່າງເນາະ ເພິ່ນກະຊິໄດ້ເອົາໄປຢືມແຮ່ຊາຍສາວແຕ໋ວ ຫຼືວ່າຈັ່ງໃດເນາະ. ເພາະວ່າທາງວັດຍັງບໍ່ມີຊາຍເນາະ ພີ່ນ້ອງເນາະ ພຸ້ນແຫຼະ ບັດທາງບ່າວຍາວເພິ່ນສັ່ງມາເນາະ ກະຊິໄດ້ເອົາມາແທນທາງເຮືອນທາງຊານຂອງສາວແຕ໋ວເພິ່ນ. ຕອນນີ້ກະແດດກຳລັງກ້າ ໂອ້ຍ ຮ້ອນພີ່ນ້ອງ ຮ້ອນອົບເອົ້າເນາະ. ເປັນກຳລັງໃຈໃຫ້ຜູ້ທີ່ເຮັດວຽກເຮັດງານ ຕາກແດດເທື່ອໄຫຼໄຄຍ້ອຍ ເພື່ອຊິໄດ້ເງິນມາແຕ່ລະເທື່ອ ໂອ້ຍ ບໍ່ແມ່ນເລື່ອງງ່າຍ. ທາງສາວແຕ໋ວກະແລ້ວແລ້ວບາດນີ້ເນາະ. ແລ້ວແລ້ວກະຊິໄດ້ເກັບໄດ້ມ້ຽນບາດນີ້. ທາງແມ່ຊ່າງກະກຳລັງກັນຂອບໃຫ້ສາວແຕ໋ວ. ສະອອນເນາະ ເຮືອນສອງຫຼັງຕິດກັນ ລະຫວ່າງເຮືອນສາວແຕ໋ວກັບເຮືອນສາວຝົນເນາະ ກະເຮັດຮົ້ວພໍດີຕິດກັນໄປເລີຍເນາະ ອັນນີ້ເນາະ ຮົ້ວ ເພາະວ່າກະຮົ້ວກະ ຮົ້ວແບບດຽວກັນເນາະ. ສາວຝົນກະຈົ່ງປະຕູໄວ້ເຊິ່ງກໍໄມ້ສັງໄພເນາະ ສາວແຕ໋ວກະຈົ່ງຂ້າງນີ້ເນາະ ຈົ່ງຄົນລະຂ້າງ. ຊິໄດ້ຂຶ້ນຫຼັງຄາແລ້ວບາດນີ້ເນາະ. ເອີ. ທາງພໍ່ຊ່າງເພິ່ນກະມາເອົາປູນເນາະ ແມ່ຊ່າງເພິ່ນເຮັດເຫຼືອແລ້ວເນາະ ເພາະວ່າແມ່ຊ່າງເພິ່ນຕິດກະໂລບັນໄດ ຫຼືວ່າກະເບື້ອງສາວແຕ໋ວສຳເລັດເນາະ ທາງພໍ່ຊ່າງເພິ່ນກະເລີຍມາເອົາຄຸທາງເຮືອນສາວແຕ໋ວເນາະ ຈະໄດ້ຂຶ້ນລົບຫຼັງຄາເນາະ ພີ່ນ້ອງເນາະ. ທາງວັດວາອາຮາມເພິ່ນກະຊິປະມານນີ້ເນາະ ຮົ້ວແຄຂອງເພິ່ນ ແຕ່ກະຈະມີຕົ້ນຈຳປາຢູ່ທາງໜ້າປະຕູພີ່ນ້ອງເອີຍ. ຂ້າງນີ້ຈະເປັນຕົ້ນໄມ້ໄຜ່ບ້ານເນາະ ໄມ້ໄຜ່ບ້ານ ຖ້າວ່າມີຫຼັກຮົ້ວໃຫຍ່ໆເນາະ ກະມາກໍ່ເຮັດໃໝ່ພີ່ນ້ອງ ເຮັດຝັງຫຼັກໃໝ່ເນາະ. ບໍ່ແມ່ນວ່າຫຼັກປູນເນາະ ເປັນຫຼັກໄມ້ ແຕ່ວ່າຖ້າວ່າຊາວບ້ານຊ່ວຍກັນຫາມາ ຫຼືວ່າຫຼາຍຄອບຄົວເນາະ ເຮືອນລະຕົ້ນເນາະ ກະມາຊ່ວຍກັນຝັງຫຼັກຮົ້ວໃໝ່ ເພາະວ່າທາງວັດເພິ່ນກະຮົ້ວເພິ່ນກະເລີ່ມເພແລ້ວເນາະ ຮົ້ວວັດນີ້. ພະພຸດທະຮູບອົງນີ້ເນາະ ທາງສາວບຸນຫຼາຍມາແຕ່ລະມື້ ສ່ວນຫຼາຍກໍຈະກາບໄຫວ້ທຸກມື້ເນາະ ມາແຕ່ລະມື້. ກະມີຕົ້ນໝາກແງວສອງຕົ້ນເນາະ ພໍໄດ້ເປັນຮົ່ມ ທັງກຸຕິ ບ່ອນຍາຄູນອນ ພີ່ນ້ອງເອີຍ ເພິ່ນເອີ້ນວ່າກຸຕິເນາະ. ສຳລັບຄລິບນີ້ເນາະ ທາງສາວບຸນຫຼາຍກໍຈະໄດ້ຂໍຈົບຄລິບລົງໄປກ່ອນເດີ ໄວ້ພົບພໍ້ກັນໃນຄລິບໜ້າ. ຖ້າວ່າຜິດພາດປະການໃດ ທາງສາວບຸນຫຼາຍກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເຂົ້າມາແລ້ວກໍຝາກກົດໄລກົດແຊໃຫ້ສາວບຸນຫຼາຍຄືເກົ່າຄືເດີມເນາະ ເບິ່ງຄລິບເບິ່ງໂຄສະນາໃຫ້ສາວບຸນຫຼາຍຄືເກົ່າຄືເດີມເດີເນາະ. ທຸກຄອມເມັນຄືກຳລັງໃຈເນາະ ທາງສາວບຸນຫຼາຍກໍອ່ານຄອມເມັນຢູ່ເນາະ ແຕ່ກະບາງເທື່ອກໍອາດຈະຕອບຊ້າແດ່ ແຕ່ກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ເຂົ້າມາເບິ່ງຄລິບຂອງສາວບຸນຫຼາຍ ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຖືກຫວຍລວຍຊັບເນາະ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍໃຫ້ໄດ້ທອງເດີ ຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ຂໍໃຫ້ພົບແຕ່ຄວາມສຸກຄວາມຈະເລີນຕະຫຼອດປີຕະຫຼອດໄປເນາະ ມີສຸກກາຍສະບາຍໃຈເນາະ. ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງຂອງສາວບຸນຫຼາຍ ຂໍໃຫ້ມີຄວາມສຸກກັນທົ່ວໜ້າເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.